ອັນ ພໍ່ຮູ້ບໍ່ ສາເຫດເບື້ອງຕົ້ນກ່ອນລາວຊິເປັນຈັ່ງຊີ້ ລາວໄປກິນໄປຫຍັງ ເຮົາຮູ້ບໍ່? ຮະ? ກິນມາຫັ້ນແຫຼະ ກິນມາເນາະ. ໄດ້ຈັກປີແລ້ວ ພໍ່ຮູ້? ລູກນີ້ນະ ບໍ່ 32 ປີ ບໍ່ນະ ອັນຕອນລາວກິນອັນນັ້ນປະມານຈັກປີ? ປະມານແມ່ນຮອດ 9 ປີ 10 ປີ 10 ປີເນາະ. ລາວກິນຫຼາຍສຸດບໍ່? ຈັ່ງວ່າກໍຊິກິນຫຼາຍ ແລ້ວໄປຢູ່ນຳບໍລິສັດ. ໂອ້ ໄປເຮັດວຽກຢູ່ບໍລິສັດ. ແລ້ວຫຼັງຈາກນັ້ນມາກໍເຈັບແຂ້ວ ແຂ້ວແລ້ວ ດີແຂ້ວນະ ກືນອັນນັ້ນກໍບໍ່ລົງ. ອັນນີ້ລອຍ ໄປກວດໝໍ. ຄາງນີ້ລອຍ ລອຍແລ້ວເພິ່ນມາວາງຢາໃຫ້ກິນ ໄຂ້ ໄຂ້ມາ. ຮະ? ໄຂ້ແລ້ວກໍຢູ່ໄປຢູ່ມາກໍເລີຍວ່າຂານີ້ລອຍ. ດົນໆລະລອຍ ລອຍແລ້ວກໍດີ. ວາງແລ້ວລະເມືອຢູ່ວຽງນະ ລອຍແລ້ວຄົນມາບີບ ໝໍມາບີບມານວດນັ້ນລະດີ. ມາເຮືອນ ກັບມາເຮືອນອາທິດແລ້ວ ອາທິດກ່ອນນີ້ລະໄຂ້ ໄຂ້ແລ້ວອັນນີ້. ຖືວ່າອັນ ລາວເປັນຈັ່ງຊີ້ແບບ ລາວອົດຢາຫັ້ນບໍ່ ກ່ອນຊິເປັນແບບວ່າ? ບໍ່ ບໍ່ອົດດອກ. ບໍ່ອົດຫວາ? ມີແຕ່ລາວວ່າ ອັນເຈັບແຂ້ວແລ້ວກິນບໍ່ໄດ້ ແລ້ວຈັ່ງເຊົາມາ ແລ້ວກະເລີຍວ່າປ່ວຍໄປນະ. ບໍ່ນະ ອັນ ເຮົາໝາຍເຖິງວ່າ ອັນ ລາວຢາກຢາບ້າແລ້ວລາວອົດເອົາແມ່ນບໍ່ ຫຼືວ່າແນວໃດ? ຈັ່ງວ່າ ແຕ່ກ່ອນ ໂອ້ ຢ້ານບໍ່ອົດດອກ. ຢ້ານບໍ່ອົດເນາະ. ເສັ້ນເລືອດສະໝອງຕີບ. ເສັ້ນເລືອດສະໝອງຕີບ. ທ່ານໝໍວ່ານະ ຢາເຈົ້ານີ້ຊິຊ່ອຍໄດ້ບໍ່?